ມລົດໃດ ເດີ ຈະນັ່ງໄປເຂົ້າໃກ້ໄອ້ຕຽງກໍໄດ້ໄປ ໄປລົມລົດໃດ ເປັນຫຍັງດອກ ໄປເຂົ້າໄປ ເອົາໝາກຫວ້າກັ້ນໄວ້ ນັ່ງໃຫ້ຊົມຄາວໆນີ້ໄດ້ຢູ່ໄປ ເຫັນເບິດຢູ່ເນາະ ເຫັນ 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 ໂອເຄ ໄດ້ ໄດ້ ສະບາຍດີເດີພີ່ນ້ອງເດີ ສະບາຍດີເດີ ສະບາຍດີເດີ ໄປສ່ອງໜ້າເລີຍເດີ ສ່ອງມາໂລດ ສ່ອງມາໂລດ ບໍ່ເປັນຫຍັງ ສ່ອງກໍຮອດໃຈຂ້ອຍພຸ້ນ ມັນ ມັນເປັນໄດ້ໄດ໋ດຽວນີ້ ມັນລົ້ມລະລາຍເລີຍດຽວນີ້ ມັນເມື່ອຍ ເມື່ອຍ ບໍ່ຮູ້ວ່າເກີດຫຍັງຂຶ້ນກັບຊີວິດຂ້ອຍຊ່ວງນີ້ ເອີຍ ຊ່ວງມໍລະສຸມອີ່ຫຼີເນາະ ແມ່ນ ພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີ ພີ່ນ້ອງ ກັບຊ່ອງພໍ່ນ້ອງຢູລິ Channel ພີ່ນ້ອງ ເປັນຊ່ອງໃໝ່ຂອງເບົາລີເນາະ ກໍໄດ້ເວົ້າເລື້ອຍໆແລ້ວແຫຼະ ເອົາ ໃນຄລິບນີ້ກໍເບົາລີມີແນວມາແຈ້ງພີ່ແຈ້ງນ້ອງພີ່ນ້ອງເອີຍ ແຈ້ງ FC ເບິດສູ່ຄູ່ສູ່ຄົນ ມານັ່ງຢູ່ເຮືອນນ້ອງປັອບນີ້ແຫຼະ ຕອນນີ້ກໍໄດ້ ພໍດີຊ່ອງເບົາລີ ແຕ່ກ່ອນຫັ້ນຊ່ອງເບົາລີສາຍບຸນເປັນຊ່ອງຫຼັກ ຄົນຕິດຕາມ 300,000 ປາຍປິວ ບາດນີ້ຕໍ່ມາເວລາຜ່ານມາປະມານ 20 ປາຍມື້ ຊ່ອງເບົາລີສະພານບຸນ Channel ປິວ ຫາກະປິວໄປກີ້ນີ້ ນັ່ງກັບບ່າວຕຽງໄປໝາດໆຢູ່ ຄົນຕິດຕາມມື້ 90,000 ກວ່າ ພີ່ນ້ອງ ວ່າຊິດັນເພິ່ນໃຫ້ຮອດແສນໄວໆ ວ່າ ລຽບຮ້ອຍ ປິວອາດລາດ ພີ່ນ້ອງເອີຍເນາະ ເຫຼືອແຕ່ຊ່ອງນີ້ຊ່ອງດຽວບາດນີ້ ຄືຊ່ອງພໍ່ນ້ອງຢູລິ Channel ເນາະ ຄົນຕິດຕາມ 3,000 ປາຍໆ ຊິຮອດ 4,000 ແລ້ວແຫຼະ ກໍບໍ່ຮູ້ຊິເວົ້າແນວໃດ ເວົ້າຮອດບໍ່ຢາກອອກ ເບົາລີກໍ ຊ່ວງມໍລະສຸມ ເມື່ອຍດີເດ້ພີ່ນ້ອງ ຈັກຊິວ່າຫຍັງ ຄືຊ່ອງຖືກປິດມາໃໝ່ໆໝາດໆນີ້ ກໍເລີຍຢາກມາແຈ້ງພີ່ແຈ້ງນ້ອງວ່າ ຕອນນີ້ໃຫ້ເຫຼືອຢູ່ຊ່ອງດຽວນີ້ບາດນີ້ຫັ້ນນະ ຊິອັບລົງແຕ່ຊ່ອງນີ້ ຫຼືອາດຈະຟັງເບິ່ງກ່ອນ ຄັນວ່ານັ້ນກໍຊິຕັ້ງມາອີກຊ່ອງໜຶ່ງນະ ເສຍໃຈພີ່ນ້ອງເອີຍ ເສຍໃຈບໍ່? ເວົ້າຄືເຈົ້ານະ ເວົ້າເປັນ ພໍຮູ້ຢູ່ບໍ່ນ້ອງ? ເປັນມາຫາເຈົ້ານີ້ແຫຼະ ມາຫາຮອບແລກກໍຊ່ອງໃຫຍ່ຂ້ອຍປິວ ແມ່ນ ອັນນີ້ກະ ມາຫາຮອບນີ້ກໍຊ່ອງນ້ອຍປິວບາດນີ້ ແລ້ວຊິບໍ່ໃຫ້ເບົາລີເຂົ້າມາອີກບໍ່? ຄືວ່າປິວດຸແທ້. ປິວດຸແທ້ວ່າຊັ້ນ ເອີຍ ນີ້ລະພີ່ນ້ອງເອີຍ ໂອ້ຍ ຊິວ່າແນວໃດ? ບໍ່ ໂຕນີ້ນະ ມັນກໍຢູ່ໃນເກນທີ່ວ່າເຮົາແບບວ່າມັນກໍສ່ຽງໆຢູ່ແລ້ວນະ ພີ່ນ້ອງເອີຍເນາະ ໂດຍ ຮູ້ຢູ່ແລ້ວຕະກີ້ວ່າ ໂຕນັ້ນມັນປິວໄປແລ້ວ ໂຕນີ້ມັນກໍຕ້ອງສ່ຽງຫຼາຍ ເປີເຊັນມັນຫຼາຍນະ ເພາະວ່າເຊື່ອມເປັນເສັ້ນດຽວກັນ ມັນມີຫຼາຍກໍລະນີທີ່ວ່າ ບ່າວຕຽງກໍເຄີຍເຫັນໃຊ້ອີເມວດຽວກັນ ກໍອີກຊ່ອງໜຶ່ງໄປ ອີກໜຶ່ງກໍໄປຄືກັນ ອັນນັ້ນກໍໄດ້ ອັນນີ້ເຊື່ອມເປັນເສັ້ນດຽວກັນ ແຕ່ບ່າວຕຽງກໍບໍ່ຄິດວ່າມັນຊິໄດ້ຫັ້ນແຫຼະ ຕະກີ້ເນາະ ກໍເຫັນເບົາລີວ່າໃຫ້ອາຈານປອນແກ້ໃຫ້ຢູ່ ແຕ່ກໍບໍ່ຄິດວ່າມັນຊິເປັນອີກ ເຮົາກໍເຫັນມັນຢູ່ມາເປັນ 20 ປາຍມື້ແລ້ວຫັ້ນນະ ມັນກໍຍັງຂຽວໄດ້ ມັນກໍແບບວ່າ ເຮົາກໍບໍ່ຄິດວ່າມັນຊິເປັນຫຍັງຫັ້ນນະ ແມ່ນ ແລ້ວພໍມາປຶ້ງມາບາດນີ້ລຽບຮ້ອຍເລີຍ ເສຍໃຈ ເວົ້າບໍ່ເປັນເລີຍ ເວົ້າບໍ່ເປັນບໍ່? ໂດຍ ໄຫ້ໄດ້ເປົ່າ? ໄຫ້ບໍ່ເປັນ ເຮັດໄດ້ແທ້ເນາະພີ່ນ້ອງເອີຍ ມັນ ໂອ້ ແທ້ມັນລົ້ມລະລາຍແຫຼະ ກໍຊິເວົ້າແລ້ວກໍໄດ້ ອຸດສ່າຕັດກ້ວຍມາໃຫ້ ແນ່ ໂອ້ຍ ອີກແລ້ວ ອີກແລ້ວ ຕັດກ້ວຍມາໃຫ້ ມາໃຫ້ໃຜ? ໃຜເດີ ມາເມື່ອກີ້ນີ້ບອກວ່າ ຈອງເດີ ກ້ວຍ ກ້ວຍຫຍັງ ກ້ວຍຫອມບໍ? ກ້ວຍໄຂ່ ອ້າຍນີ້ບໍ? ບໍ່ຮູ້ຄືກັນ ຈັກແມ່ນຜູ້ໃດ ລາວກໍຊິຕັດກ້ວຍ ລາວກໍເສຍໃຈຄືກັນ ລາວກໍເວົ້າກໍບາບລາວ ເຈົ້າຊິຕັດກ້ວຍໃຫ້ອ້າຍ ຕັດລະບໍ່ນະ? ຮຽບຮ້ອຍ ຄືຕັດໄວແທ້ ຍັງບໍ່ທັນເມືອ. ກະເຫັນ ຢາກໃຫ້ອ້າຍເມືອໄວໆບໍ່? ບໍ່ແມ່ນ ມັນສຸກແລ້ວ. ມັນສຸກແລ້ວເດ້. ກໍອ້າຍບອກວ່າຍັງບໍ່ທັນເມືອວ່າ. ກໍມັນສຸກແລ້ວ ເຂົາບໍ່ຮູ້ຊິເຮັດຫຍັງ. ມັນສຸກແລ້ວ. ໂອ້ ໂດຍ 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 ໂດຍ. ມີໝາກສຸກນຳ. ໂດຍ. ເຫັນ ສຸກມັນຕື່ນຄັກ. ຂະໜາດຜ່ານໄປຜ່ານມາເດ້ ຍັງເຫັນຢູ່ວ່າມັນສຸກເນາະ. ເພິ່ນວ່າຊິເອົາໄປກິນ. ຂ້ອຍບໍ່ໃຫ້. ເຈົ້າບໍ່ໃຫ້ ເອົາໄວ້ໃຫ້ອ້າຍ. ໂດຍ. ຈັກໜ້ອຍລາວຊິບໍ່ມາຫາເຈົ້າໄດ້ ໃຜໄວ້ໃຫ້ອ້າຍ. ໃຫ້ເອີຍ ເພິ່ນມັກ ໝາກຫຍັງ ຂ້ອຍດື່ມແລ້ວ ໝາກຫຍັງເກາະ ຮະ? ໝາກນັດ. ເອີ ໝາກນັດ. ຄວາມໝາຍວ່າໄດ້ເວົ້າກັບອ້າຍແລ້ວ. ໂດຍ. ບັດຊິບໍ່ໃຫ້ ບັດຢ້ານວ່າມັນຜິດ ບໍ່ມີສັດຈະບັດນີ້. ໂດຍ ກໍເລີຍຈົ່ງໃຫ້ອ້າຍ. ພີ່ນ້ອງເອີຍ ແຕ່ວ່າຊ່ອງເຈົ້າ ໄກ່ນີ້ກໍຢ່າໄປຖ່າຍເດ້ ນັ້ນກໍໄດ້ ຮຽບຮ້ອຍເດ້. ກີ້ນີ້ແມ່ນ້ອງແຕງຈິງເອົາມາລາບໆໆຢູ່. ໄປວ່າໃສ່ຮອດໄກ່ກໍບໍ່ໄດ້ ບໍ່ໄດ້ໃດ໋. ເຈົ້າກໍເຫັນເນາະ. ໂອ້ຍ ບໍ່ ເບົາຍາວ ເອີ ເຫັນບໍ່ຊ່ອງເບົາຍາວນະ? ນີ້ ເຮົາກິນໄກ່ເມື່ອກີ້ນີ້ເດ້. ຮະ? ຫາຢູ່ແມ່ນບໍ່? ເອີ ຊີ້ນມັນບໍ່ເປັນຫຍັງລະ ໂຕມັນນີ້ນະ ບິນບາບໆນີ້ນະ ກິນຊີ້ນມັນນະບໍ່ເປັນຫຍັງ. ບໍ່ໄດ້ຄືກັນ. ຜິດໄປເບິດເລີຍດຽວນີ້ນະ. ຜິດໄປເບິດເລີຍ. ຢູທູບເພິ່ນແບບເຄັ່ງຄັດແຮງອີ່ຫຼີພີ່ນ້ອງ ໃນຊ່ວງນີ້. ບໍ່ໄດ້ວ່າຊ່ວງນີ້ ຊ່ວງໜ້າຕໍ່ໄປກໍຊິ ແຮງຊິຍາກ ແຮງຊິຍາກໄປ. ມີແຕ່ພຸ້ນແຫຼະ ກໍນັ້ນກໍຫາສ້ອມລົດສ້ອມລາງລົດໄຖໄວ້ ເຮັດນາ ເພື່ອພັກໃຈຢູ່ເຮືອນ. ເຮັດໄດ້ຊະເນາະ ຈັກຄືເວົ້າແຫຼະ. ກໍຢ່າລະ ດ້ວຍຄວາມທີ່ເຮົາ ໃຈເຮົາມັກ ແລະກະຊ່າງມັນພີ່ນ້ອງເອີຍ ເຖິງມັນຊິລົ້ມເບິດສອງກໍຍັງ ເຮົາກໍຕັ້ງມາໃໝ່ໄດ້ ເຮົາຍັງບໍ່ຕາຍ ເຮົາເວົ້າງ່າຍໆ ເອົາ ເຮົາຍັງມີແຮງສູ້ຢູ່ ກໍຊ່າງມັນເຖາະ. ແຄ່ວ່າຄລິບນີ້ຢາກມາແຈ້ງພີ່ແຈ້ງນ້ອງເທົ່ານັ້ນແຫຼະ ວ່າຊ່ອງບ່າວລີຫັ້ນໄປເບິດສອງແລ້ວພີ່ນ້ອງ ຊ່ອງຫຼັກທີ່ສ້າງມາ 4-5 ປີ ຄົບຮອບ 5 ປີ ຫວ່າງບໍ່ກີ່ມື້ທີ່ຜ່ານມານີ້ 5 ປີແລ້ວພີ່ນ້ອງ ຜູ້ຕິດຕາມເພິ່ນຊິຮອດ 2-3 ແສນກະ ໂດຍ ແລກໆກໍບ່າວລີເຮັດຢູ່ໄທ ແລ້ວກະໄດ້ທາງບ່າວຕຽງນີ້ແຫຼະຜັກດັນໃຫ້ ກໍຈັ່ງໄດ້ມາຮອດຊຸມື້ນີ້ ແລ້ວກະຈຶ່ງມີຕົວຕົນໃນໂລກອອນລາຍ ໃນໂລກໂຊຊຽວ ແລ້ວພີ່ນ້ອງກໍຈັ່ງຮູ້ຈັກແດ່ຫັ້ນນະ. ແລ້ວກະບ່າວລີຕັ້ງຊ່ອງໃໝ່ມາກໍບໍ່ດົນ ກໍຖືວ່າພໍ່ແມ່ພີ່ນ້ອງກໍໃຫ້ກຳລັງໃຈຫຼາຍຢູ່ ຜູ້ຕິດຕາມກໍ 3,000 ປາຍແລ້ວເດ້ ແລ້ວກໍຜ່ານ ແປັບດຽວກໍຜ່ານໄດ໋ພີ່ນ້ອງເອີຍ ແປັບດຽວກໍຜ່ານ. ຖືວ່າບ່າວລີຕັ້ງຊ່ອງໃໝ່ກະ ມີແຕ່ວ່າຜູ້ຕິດຕາມເຮົາມັນກະໃຊ້ເວລາດົນຫັ້ນແຫຼະ ເພິ່ງເພື່ອມັນຊິມາໃໝ່ໄດ້ຫັ້ນນະ. ບໍ່ເປັນຫຍັງດອກພີ່ນ້ອງເອີຍ ຜູ້ຕິດຕາມເນາະ ຂໍແຕ່ເບິ່ງຄລິບກັບໂຄສະນາໃຫ້ນະ ພໍໄດ້ເງິນ. ໂດຍ. ພີ່ນ້ອງເບິ່ງໃຫ້ຜູ້ຕິດຕາມໜ້ອຍໆ ຄົນເບິ່ງຫຼາຍໆກໍໂອເຄນະ. ເອົາ ເປັນຄົນບໍ່ໄດ້ກົດ ໄດ້ຄືກັນເນາະ. ຫື ບໍ່ກົດກໍຝ່າມືໃສ່ໂລດ. ໄປກົດລະບໍ່ ເອີ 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 ອາດຈະຍັງນະ. ຜູ້ໃດບໍ່ກົດກໍໃສ່ໂລດບາດນີ້ ເຈົ້າໄປບອກໂລດໝູ່ເຈົ້າເບິ່ງ ໃຊ້ກົດລະບໍ່ ກົດ. ບໍ່ກົດແຕ່ໃສ່ໂລດ ຄ້ອນໃສ່ໂລດ. ໄປເບິ່ງ ໄປໃຫ້ໝູ່ກົດເນາະ ຄືກັນ. ໝູ່ຜູ້ຕົວະເອົາເສື້ອມາໃຫ້ເດ້ ກົດໃຫ້ແດ່ເດີ. ໄປບອກເພິ່ນນີ້. ໂດຍ. ບໍ່ໃຫ້ ວ່າຊ່ອງບ່າວລີລົ້ມລະລາຍແລ້ວ. ລົ້ມ ໂອ້ຍ ນ້ອງປອມ ລົ້ມລະລາຍ ເອີ ກໍລົ້ມລະລາຍອີ່ຫຼີເດ້ແຫຼະ. ກໍແມ່ນຄວາມເຈົ້າຫັ້ນແຫຼະ. ເອີ ແມ່ນຄວາມນ້ອງເພິ່ນຢູ່. ກໍມັນປິວທັງສອງເນາະ ແລ້ວເອົາໂລໂປເກົ້າແລ້ວນ້ອງເອີຍ ແຖວນີ້ປະກາດໂລດ. ນີ້ໂລໂປເກົ້າຄືຢູ່ພໍ່ໂຄ້ງ ເພື່ອເບິດໃນບ້ານ ເອີ ຫຼາຍຄົນຢູ່ເດ້ ເນາະ ຊ່ອຍກັນເວົ້າ ເຮັດໄດ້ ປານນັ້ນຕິ. ເດືອດແລ້ວ ເດືອດຮ້ອນຊາວບ້ານ ເນາະ ເຫັນວ່າກໍໄດ້ ເຫັນວ່າ ກົດຕິດຕາມໃຫ້ກໍບໍ່ເບິ່ງໃຫ້ກໍຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ມີແຕ່ແລະທີມງານເຮົາເບິ່ງຊ່ອຍກັນ ພີ່ນ້ອງເຮົາຊ່ອຍກັນແຊແຫຼະ ຊ່ອຍກັນໄລ້ກັນແຊແບບນີ້ແຫຼະ ພີ່ນ້ອງ. ແຊບໍ່ໄດ້. ເຮັດແນວໃດກໍປິວແລ້ວ ພີ່ນ້ອງເອີຍ. ແມ່ນ. ຄືຊ່ອງນະ ບໍ່ແມ່ນວ່າປິດຖາວອນ ຄືບໍ່ໃຫ້ເຮົາລົງຄລິບລົງຫຍັງເລີຍ ມັນບໍ່ແມ່ນ ແຕ່ວ່າຄືມັນບໍ່ໃຫ້ເຮົາລົງໂຄສະນາ ກໍຄືປິດໂຄສະນາເຮົານັ້ນແຫຼະ. ໂຄສະນາເຮົາລົງຊ່ອງບໍ່ໄດ້ ໂຄສະນາລົງຊ່ອງບໍ່ໄດ້ກໍບໍ່ແຕກຕ່າງກັບເຮົາເຮັດງານແລ້ວບໍ່ໄດ້ເງິນ ເຮັດງານໃຫ້ຟຣີນະ ມັນກະບໍ່ມີຄວາມໝາຍຫຍັງນະ ພີ່ນ້ອງເນາະ. ຄືເຮົາຂຶ້ນມາເຊໂປນນີ້ກໍເຕີມນ້ຳມັນເທື່ອລະລ້ານສອງລ້ານ ມັນຖ່າຍຄລິບແລ້ວບໍ່ໄດ້ເງິນ ຊິເອົາໃສ ຊື້ເຄື່ອງຊິໄປຝາກໄປຕ້ອນພີ່ຕ້ອນນ້ອງອີກບໍ່ມີ. ແມ່ນ. ບັດ ໂອ້ ຫຼາຍຢ່າງພີ່ນ້ອງເອີຍ ມັນກໍຕ້ອງ ນັ້ນແຫຼະ ມັນຄິດໜັກຕົວນັ້ນແຫຼະ. ມັນບໍ່ມີຄົນເບິ່ງ ບໍ່ມີຄົນຕິດຕາມ ກໍຖືວ່າໄປໄຖນາ ບໍ່ມີແລ້ວ. ນ້ອງປັອບເພິ່ນແນະນຳ ເຂົາເວົ້າຢູ່ເມື່ອຍ ເຂົາເວົ້າຢູ່ບໍ່ໄດ້ ເມື່ອຍນະ ເຊື່ອໂລດນະ ໃສ່ຫົວຫັ້ນ ໃສ່ຫົວເນາະ. ເອີ ໃສ່ຄືເຈົ້າໄປກ້ານອຶ່ງ. ເອີ ໃສ່ຫົວກັນເດີ. ເອີ ຂໍເວລານ້ອງແປັບໜຶ່ງ. ເວລານ້ອງ ເອົາ ຈັກໜ້ອຍໜຶ່ງຈ້ະພີ່ນ້ອງເອີຍ. ໂອ້ ຂ້ອຍເຈົ້າຈັບຫັ້ນຮອດ 20 ນາທີ ເຄິ່ງຊົ່ວໂມງ ປ້າ ຂ້ອຍວ່າເຈົ້າເປັນຫຸ່ນໄດ້ເລີຍ. ບໍ່ມີຫຼັກເນາະ ມີຫຼັກມາປັກໄວ້ແລ້ວກໍແຂນໄດ້ຢູ່ ໄມ້ ໄດ້ດອກປານນີ້. ແຕ່ວ່າຄັນໃສ່ຫົວເຮົາປ່ຽນເບື້ອງກໍໄດ້ຢູ່. ແມ່ນ. ມັນຊິເມື່ອຍເດ້ກົ້ມ. ເອົາ ນັ່ງເອົາ ນັ່ງລົງ. ຄືຢູ່ແບບນີ້ຕິ. ພໍໄປໄດ້ຢູ່ເນາະ. ບັດຊ່ອງບໍ່ຕຽງບັດສ້າງມາກ່ອນບ້ານກ່ອນເມືອງ ບໍ່ໄດ້ເປັນຫຍັງຕິ. ກໍບໍ່ທັນໄດ້ເວົ້າຮອດຫູ ນີ້ໄດ໋ ນີ້ເດີ ໃຫ້ມັນໂດດ ມາໃຫ້ເບິ່ງດູ ມາເບິ່ງດູ ຂ້ອຍຊິໃຫ້ເຈົ້າເບິ່ງເດີ. ເຈົ້າແອບຟັງຢູ່ບໍ່ຈັກ. ບໍ່ແມ່ນແອບຟັງ ມັນເຕືອນມານີ້ ຂ້ອຍຍື່ນອຸທອນໄປແລ້ວ. ອີກເທື່ອດຽວ. ວ່າໄດ້ເດີ. ເອົານີ້ ຊິໃຫ້ເຈົ້າເບິ່ງເດີ. ເບິ່ງນຳຢູ່. ໃຊ່ປະ? ແມ່ນເທື່ອດຽວບໍ່? ໃຊ່ປະ? ຫາຍແລ້ວບໍ່? ເປັນຕາຢ້ານແທ້. ບໍ່ ຢູ່ ເຂົ້າໄປໃນຮູບໂປຣໄຟລ໌ເຈົ້ານະ. ເດ້ ນີ້ ນີ້ ເຕືອນ. ແຕ່ວ່າຂ້ອຍຍື່ນໄປແລ້ວ ຂ້ອຍເຮັດນັ້ນໄປແລ້ວ ມັນໃຫ້ເວລາ ມັນໃຫ້ ຖ້າບໍ່ເຮັດຜິດກົດອີກເລີຍນະ ອີກປະມານ 2 ເດືອນນີ້ແຫຼະ ເຫຼືອອີກ 2 ເດືອນ ມັນກໍຊິເອົາໂຕແຈ້ງເຕືອນນີ້ອອກ. ຖ້າເຮັດຜິດອີກ ເຮັດຜິດອີກເທື່ອດຽວ ຍັງນະ. ເທົ່າໃດເອີຍ ເທົ່າໃດເອີຍ? ມາພີ້ ມາພີ້ ມາ. ມາ ມາ ມາ. ເກືອບໍ່? ເອົາ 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 ບໍ່ເປັນຫຍັງ. ເອົາ ແນວໃດກໍຊ່ອຍຄືເກົ່າ. ບໍ່ໄດ້ຈັກລຳບາກລຳບົນ. ໂອເຄ ເອົາ ໂດຍ ໂດຍ ໂດຍ. ບໍ່ຮູ້ນຳເນາະ. ບໍ່ຮູ້ນຳເນາະ. ລາວທຳມາຫາລ້ຽງ. ອັນນີ້ຄືລະເມີດຫຼັກເກນຊຸມຊົນ. ແມ່ນ ລະເມີດຊຸມຊົນໂລດໄດ໋. ແມ່ນ ແມ່ນ ແມ່ນ. ບໍ່ແມ່ນວ່າຂອງຫຼິ້ນໆໄດ໋. ໂຕຊຸມຊົນນີ້ແຫຼະສຳຄັນ. ລະເມີດຫຼັກເກນຊຸມຊົນກໍແວັບແບບດຽວນັ້ນແຫຼະ ນີ້ ນັ້ນແຫຼະນີ້. ຍັງເຫຼືອອີກເທື່ອດຽວນີ້ຂອງຂ້ອຍນະ ເຫຼືອອີກເທື່ອດຽວ. ຄັ້ງດຽວ. ອີກຄັ້ງດຽວ. ກໍມາອີກຄັ້ງນີ້ໄປເລີຍ. ໄປເລີຍ ກໍບໍ່ເລີຍດອກ ແຕ່ 7 ມື້. ຍັງ ແມ່ນ ຍັງຕົວນັ້ນອີກ 7 ມື້ ແລ້ວກະມາອີກຄັ້ງສອງກະເທົ່າໃດ ເຄິ່ງເດືອນບໍ່ ແລ້ວກະນີ້ແຫຼະ ຄັ້ງທີສາມນີ້ແບບບໍ່ຫຼີ ຄັ້ງທີສາມກະ 3 ເດືອນ ເດ້ນີ້. ແຕ່ວ່າເພິ່ນມານັກຟຸດບອນແມ່ນເຕືອນນັ້ນເນາະ ໃບແດງ. ແມ່ນ ໃບເຫຼືອງເພິ່ນ. ແຕ່ວ່າຂ້ອຍຍື່ນອຸທອນໄປ. ຫຼັກເກນຊຸມຊົນ ເລື່ອງລິຂະສິດໄມ່ມີ ຍັງບໍ່ມີ. ແຕ່ວ່ານີ້ກໍໃຫ້ພາກັນໃສ່ກັບນ້ອງເມກ ມັນກໍ ລິຂະສິດນີ້ຍັງທຳມະດາ ອາຈານເພິ່ນກໍເວົ້າຢູ່ ລິຂະສິດເພງນີ້ທຳມະດາເດ້ ປະທານເດ້. ໂດຍ. ບໍ່ຮຸນແຮງ. ຍັງບໍ່ປານໃດ. ບໍ່ຮຸນແຮງສຳລັບກົດຊຸມຊົນ. ນີ້ເດ້ ກົດຊຸມຊົນ. ລະເມີດຫຼັກເກນຂອງຊຸມຊົນ ມີຜົນຢູ່ ຕອນນີ້ກຳລັງມີຜົນຢູ່ນະ. ຄຳຄືຄົນກະກຳລັງລໍລົງອາຍານະ ກຳລັງລໍໃຫ້ ກຳລັງປະກັນໂຕຢູ່ຕອນນີ້. ຢູ່ໃນຊ່ວງ ລໍສານຕັດສິນ ເຈົ້າຊິຈຳຄຸກຫຼືຊິ ໂອ້ ແນ່ໆ ເປັນເບິດຫັ້ນແຫຼະ. ພີ່ນ້ອງເອີຍ ບໍ່ແມ່ນວ່າຊິລອດຈັກນາຍເດ້ ແຕ່ຂອງຂ້ອຍນີ້ນະ ໄປເບິ່ງໂຕມັນຜິດນີ້ ມັນບໍ່ໄດ້ແມ່ນຜິດໂຕ ມັນບໍ່ໄດ້ຜິດໂຕໃໝ່ເດ້. ມັນຜິດໂຕເກົ່າ ໂຕເກົ່າ ໂຕເກົ່າ ແຕ່ເຮົາໄປຖ່າຍເດັກນ້ອຍເດັກແນວແຕ່ກີ້ພຸ້ນ ແຕ່ໃໝ່ໆພຸ້ນ ແຕ່ຄາວຫຼາຍປີພຸ້ນ. ລະບົບເພິ່ນຕວດສອບໃໝ່. ແມ່ນ ລະບົບຕວດສອບໃໝ່. ເພາະ ແມ່ນ ເພາະ ເພາະວ່າມັນແກ້ຍາກແຫຼະ ໄປເຮັດແບບໃດ ໄປຕວດສອບໂຕເກົ່າ ຄຳບໍ່ໄລ່ລົບອອກເບິດ ຄລິບອອກເບິດ ຜູ້ຈັ່ງຊິໄດ້. ແຈ້ງຢູ່ບໍ່ບັດນີ້ ເປັນຄລິບໃດບັດ? ຫຶ? ບໍ່ແຈ້ງແນ່ເນາະ. ບໍ່ໄດ້ແຈ້ງເລີຍ. ນີ້ແຫຼະຍາກ. ບໍ່ໄດ້ຈັກເດ້ປະທານເດ້. ແຕ່ຊ່ອງຂ້ອຍກໍ ຄັນວ່າມັນຊິໄດ້ກໍແມ່ນເຮົາໄດ້ລົບຄລິບ ຢ້ານໄດ້ລົບຄລິບພໍສົມຄວນ. ໄດ້ຍິນວ່າບໍ່ໃຈ ກໍຄືວ່າລົບໄດ້ ບໍ່ໃຈ. ລົບເບິດບໍ່? ລົບເກືອບເບິດ. ກ່ຽວກັບເດັກ. ໄດ້ຄຳວ່າບໍ່ໄດ້ກໍຊິສົ່ງຖາມລາວວ່າລາວກູ້ຄືນແນວໃດຫັ້ນນະ. ບັດມັນຊິຮອດອີ່ຫຼີຫັ້ນນະ ບໍ່ຈຳເປັນຕ້ອງໄດ້ລົບ ຄັນມັນຈຳເປັນກໍຕ້ອງໄດ້ລົບແຫຼະ. ຄລິບ 4,000 ກວ່າຄລິບ ຈະຄລິບໃຜຄລິບຢາ. ມັນງ່າຍເນາະເວີຍ. ຍາກແລ້ວ ເລີ່ມຍາກເຂົ້າແລ້ວ ຍາກທຸກສິ່ງທຸກຢ່າງແລ້ວບາດ ຢູທູບນີ້ກໍໄດ້ ບໍ່ແມ່ນງ່າຍໆ ຄ່ານ້ຳມັນກໍແພງຂຶ້ນ ກໍບໍ່ແມ່ນວ່າຊິໄດ້ເງິນຫຼາຍຂຶ້ນໄດ໋ ແຮ່ງໜັກກວ່າເກົ່າບາດ. ໜັກໄປມື້ໜ້າຕິ. ກຳລັງຊິກັບໄປສູ່ພາວະເດີມນະ. ເຮັດໄຮ່ໄຖນາເຮົາພຸ້ນແຫຼະ. ໃສ່ເບິ່ງ ໃຫ້ພີ່ນ້ອງເບິ່ງກ່ອນ ນີ້ ພີ່ນ້ອງເອີຍ ແບບບໍ່ເຫັນເນາະ ນີ້. ເບິ່ງຄັກໄດ໋. ເຫັນຢູ່ບໍ່ ອະໄລ ຄືຊ່ອງເບົາລີເນາະ ໄປແລ້ວ. ໜ້າລາຍໄດ້ເພິ່ນ ແມ່ນວ່າ ເຮົາໄດ້ພິຈາລະນາແລ້ວວ່າຊ່ອງຂອງຄຸນໄມ່ມີສິດການສ້າງລາຍໄດ້ອີກຕໍ່ໄປ. ຮຽບຮ້ອຍ ຖ້າແບບນີ້ລະ ຕຽມໂຕໂລດ ຖ້າຊ່ອງໄປພໍ້ແບບນີ້ລະ ພີ່ນ້ອງເອີຍ ໂອ້ໂຫ ຍັງຊິວ່ານະ ບໍ່ດີກະ ຂະໜາດວ່າສ້າງສຳຮອງໄວ້ເດ້ນີ້ເນາະເອີຍ. ສຳຮອງ ແຕ່ບໍ່ຄ່ອຍເຊື່ອມ ມັນດຽວກັນເດ້ ປະເດັນ ເຊື່ອມ ແມ່ນ ບໍ່ ສຳຮອງກໍເອົາບັນຊີດຽວກັນນະ ຕົວເກົ່າເນາະ. ເອົາບັນຊີດຽວກັນ ເອົາເອເຈນດຽວກັນ ປະມານນີ້ຫັ້ນແຫຼະ. ຖ້າວ່າແຍກຕ່າງຫາກ ບໍ່ເປັນຫຍັງ ເນາະ. ບໍ່ເປັນຫຍັງ ໜ້າຈະໄດ້ຢູ່. ລອງເບິ່ງນີ້ ຂ້ອຍແຍກຕ່າງຫາກນີ້ ທີ່ວ່າຕັ້ງຢູ່ນະຕອນນີ້. ແມ່ນໆໆ ບໍ່ຮູ້ວ່າຊິໄດ້ມີບັນຫາບໍ່. ໄດ້ຢູ່ດອກນີ້ ມັນບໍ່ ແຄ່ນັ້ນກໍເຈົ້າໄປໂກນຫົວຊະ ຕັດຜົມ. ບວດບໍ່? ບໍ່ ບໍ່ແມ່ນບວດນະ ເຮັດເປັນຄົນໃໝ່ເລີຍນະ. ເອົາ ບໍ່ໃຫ້ ບໍ່ໃຫ້ຈຳໄດ້ບໍ່? ບໍ່ໃຫ້ຈຳໜ້າເຮົາໄດ້ ກໍເຮັດຈົ່ງໜວດໄວ້. ຄືໜວດນີ້ ຄືຢູ່ ເອົາເນາະ. ແມ່ນ. ບໍ່ໃຫ້ມັນພ້ຽນໄປຈາກນັ້ນເຮົາເດ້. ໃສ່ໝວກກໍໄດ້. ໂກນຫົວນຳບໍ່ຢາກປານໃດເນາະ ຈົ່ງໜວດນີ້ໄຄຢູ່ເນາະເຖົ້າ. ແມ່ນ. ໄຄຢູ່ໃດ ໂກນຫົວນີ້ໄວນີ້ ນ້ອງປັອບແລ່ນໄດ້ ຫົວເຫຼືອມໝາບໆ. ໂອ້ຍ ຫຍອກອີກແລ້ວພີ່ນ້ອງເນາະ. ໃສ່ເສື້ອສີເຫຼືອງມາ ເພາະວ່າແພງເນາະ. ໄປຫາປ່ຽນລຸກໃໝ່ນະ ເຮັດອັນໃດກໍໄດ້ ປ່ຽນລຸກ. ຊິຈື່ແຕ່ສຽງລາວຫັ້ນນະ. ບໍ່ ສຽງ ຄົນ ເຮັດຜົມຄືຄຳ ຄົນທົ່ວໂລກເດ້ ບໍ່ຫຼາຍ ທົ່ວໂລກປະຊາກອນເຮົາມີຈັກຮ້ອຍລ້ານຄົນ. ລາງເທື່ອບັດນີ້ມັນກະອາດຈະບໍ່ປານນັ້ນຕິ ບໍ່ເປະປານນັ້ນຕິ ມັນອາດຈະເນາະ ສຽງຈັກສຽງໄປສຽງຢ່ານະ. ນີ້ແຫຼະຄືກັນ ສຽງວາລີກັບບໍ່ຕິ. ແມ່ນ ສຽງ ຕ່າງແຕ່ສຽງຫົວ. ຄືກັນ ມັນຄ້າຍ ໆ ຕ່າງແຕ່ສຽງຫົວຫັ້ນແຫຼະ. ອັນນີ້ສຽງຫົວດັງໜ້ອຍໜຶ່ງ. ໃຜຫົວດັງ ຫົວດັງ. ໂອ້ຍເນາະ ຈັກແລ້ວ ຊົງໂລງເຊັງເລງແລ້ວບາດນີ້. ຂະໜາດວ່າຊ່ອງໃຫຍ່ປິວກໍຍັງແບບເຮົາ ມັນວົງໆ ມັນແບບຄືຄົນເມົາເຫຼົ້ານະ ພີ່ນ້ອງເອີຍ. ແຕ່ຍັງກໍໄປ ໄປຂຶ້ນເໜືອລ່ອງໃຕ້ ໄປ. ບັດນີ້ຊ່ອງເຫຼືອແຕ່ຊ່ອງນ້ອຍບັດ. ໂອ້ຍເນາະ. ໃຄຢູ່ ຍັງມີຊ່ອງສຳຮອງ ຂ້ອຍຄັນໄປແລ້ວເລີຍ ຊ່ອງດຽວ. ເມື່ອຍເດ້. ໃນຊ່ວງຫວ່າງໜຶ່ງນີ້ ທີ່ຂ້ອຍສົ່ງຕາມໃນກຸ່ມນະ ຂອງຂ້ອຍ ທີ່ວ່າມັນອັບໃໝ່ເດ້. ຂ້ອຍຍັງວ່າມັນເດ້ງຂຶ້ນມາ ໄປແລ້ວ ໄດ້ແລ້ວເນາະ. ໄດ້ແລ້ວບັດນີ້ ຂ້ອຍວ່າ ເອົ້າ ສົ່ງຫາອາຈານລາວວ່າ ບໍ່ແມ່ນມັນປິດການສ້າງໄດ້ແລ້ວ ເຈົ້າໄດ້ບໍ່ຈັກ ວ່າຊັ້ນ. ນັ່ງແຫຼ້ຢູ່ບັດນີ້ ຢູ່ໂຮງຮຽນນະ. ນັ່ງແຫຼ້ ເຮັດຫຍັງບໍ່ຖືກບາດນີ້ພີ່ນ້ອງ. ມືກຸມຂະໝັບຢູ່ຊີ້ແຫຼະ. ຊິຂຶ້ນມານີ້ລະ ຂຶ້ນມາເຊໂປນ ມາຫານ້ອງປ້ອມນີ້ ນັ່ງພິຈາລະນາຢູ່ບາດ. ແມ່ນບໍ່ ໂທຫາຂ້ອຍວ່າຢ້ານບໍ່ໄດ້ຂຶ້ນ. ແມ່ນບໍ່ໄດ້ ເອົາດີເດ້ພີ່ນ້ອງເອີຍ ຖ້າໄປບໍ່ຖືກບໍ່ຮູ້. ແມ່ນ ເວົ້າແຫຼະ. ແມ່ນ ມັນມືດແປດລ້ານບາດ. ຮູ້ແລ້ວ ຂ້ອຍຮູ້ເບິດແລ້ວ. ຊ່ອງດຽວບໍ່ພໍ ສອງຊ່ອງບາດນີ້. ມັນກັບຄືນມາໄດ້ປົກກະຕິ ໂຕເອັດໂຕຫຍັງກໍບໍ່ມີເລີຍບັດນີ້. ກໍຊິວ່ານັ້ນນະ ບໍ່ມີເລີຍ. ຂອງບ່າວແກ້ວວ່າຫຍັງກໍເປັນຊ່ວງໜຶ່ງນະ. ນັ້ນໃຄຢູ່ ລະບົບມັນເອີເລີ ແມ່ນ ລະບົບເອີຊື່. ຄືຄວາມລະບົບເອີຊື່ ເຮົາກໍຢ້ານນະ. ເອີເລີຍັງໃຄຢູ່ ກໍມັນລົງຄລິບບໍ່ໄດ້ 7 ມື້ກໍຜ່ານມາກ່ອນແລ້ວ. ຍັງທຳມະດານະ ຊິວໆ ແລ້ວ ຄັນໂດນຊ່ຳນັ້ນນະ. ພີ່ນ້ອງເອີຍ ແລ້ວກໍຄືມີກອກສອງອີກບໍ່? ບ່າວຈັນກອກສອງເນາະ. ບ່າວຈັນກອກສອງ. ບ່າວຈັນກໍໂດນສອງເທື່ອເດ້. ລົງຄລິບບໍ່ໄດ້ 7 ມື້ ເທື່ອສອງ 14 ມື້ບໍ່? ແມ່ນ 14 ມື້. ຖ້າມີກອກສາມກໍ 3 ເດືອນຄືກັນເດ້. ຢ້ານຈັກແລ້ວ ຄັນລາວໂດນອີກບັດນີ້ກໍບໍ່ຮູ້ຄືກັນ. ມີກອກ ບ່າວຈັນກໍ ຕາມ ມີຫຍັງກໍເນາະ ຄືວ່າ 2 ເດືອນບໍ່ 90 ວັນ. ມັນເຕືອນມາ 3 ເດືອນ 90 ວັນ. ອາ ແກອີຫຍັງວະ ມີມາລອບແລກສີນ້ຳເງິນບໍ່ເນາະ? ມາລອບສອງສີມ່ວງບໍ່? ມາລອບສາມສີຫຍັງລະວະນີ້ ສີມ່ວງຫຼືສີແດງ ແຕ່ກໍຈຳບໍ່ໄດ້ແຫຼະ. ມັນປິວເລີຍລະວະ. ແຕ່ວ່າຍັງນັ້ນຢູ່ລະວະ ຍັງຢູ່ໃນລອບກອກສອງຢູ່. ຖ້າວ່າມັນຮຸນແຮງອີ່ຫຼີ ຄືມັນຊ່ອງເຮົາບໍ່ເຫັນເລີຍ. ຍົກອອກເລີຍ ຄືຊ່ອງໄອ້ດັງໆເດ້ ແຈັກແປໂພຫັ້ນເດ້. ຊ່ວງໜຶ່ງກໍລາວໄດ້ຂ່າວລາວຢູ່ ລາວໄປຫຼິ້ນປືນບໍ່? ຈັບປືນນີ້ແຫຼະ. ຕ່ຳ ຕ່ຳນະແມ່ນ ໄປເລີຍຊ່ອງ 4-5 ລ້ານບໍ່ ແຮງໜັກເລີຍໂຕນັ້ນ ຜູ້ຕິດຕາມ. ບໍ່ຕຽງກັນນີ້ນີ້ 970,000 ເລີຍ. ຊິ 9 ລ້ານເລີຍ. ປັກນີ້ກໍ ຊິຮອດລ້ານແລ້ວ. ແຕ່ກໍບໍ່ໄດ້ກ່ຽວດອກພີ່ນ້ອງເອີຍ ບໍ່ໄດ້ກ່ຽວເທົ່າໃດກໍ ແມ່ນໆໆ ບໍ່ໄດ້ຢ້ານ ບໍ່ໄດ້ຢ້ານ ຊ່ອງຫຼາຍກວ່ານີ້ເຂົາເຈົ້າກໍປິດມາເບິດແລ້ວ. ຊິນັ່ງເວົ້າແຕ່ເຮົາເອງກໍໃຜຊິເບິ່ງເນາະ. ໂດຍ. ປ່ຽນກັນຫັ້ນແຫຼະ ມື້ໜ້າເວົ້າເຈົ້າ ມື້ໜ້າເວົ້າຄົນ ຖ່າຍເດັກນ້ອຍກໍບໍ່ໄດ້ ຖ່າຍຫຍັງກໍບໍ່ໄດ້ ຫຍັງກໍນັ່ງປ່ຽນກັນເວົ້າກັນນີ້ແຫຼະ. ນີ້ຊ່ຳນີ້ໄດ້ຢູ່. ປ່ຽນກັນຍາກເບິດເນາະ. ຊ່ຳນ້ອງປັອບນີ້ທຳມະດາຢູ່ ເນຍ ຄຳເດັກນ້ອຍເນຍ. ເຫັນວ່າຖ່າຍເດັກນ້ອຍຊຸມື້ນີ້ປິດຄອມເມັນນະ. ແມ່ນໆ ບໍ່ຮູ້ວ່າເປັນຫຍັງຄືກັນ ສ່ຽງຄືກັນເບິດແຫຼະ. ບໍ່ຕຽງ ຊ່ອງບໍ່ຕຽງກໍເຮັດກ່ອນບ້ານກ່ອນເມືອງ ກໍສາທຸບຸນຄຸນຢູ່ພີ່ນ້ອງເອີຍ. ກໍຍັງໄດ້ເນາະ ຍັງພໍໄດ້ຢູ່. ສຳມະປີສຳມະພັນນີ້ແຫຼະ ບໍ່ຕຽງຖ່າຍນະ ເວົ້າຂໍໂທດຂໍອະໄພນຳ ຕັ້ງແຕ່ລຸ້ນບ່າວນຸ່ງຈົນທ້ວງວະ ລາວເລື່ອນເບິ່ງຄລິບເກົ່າ ໂອ້ ຂອງອັນຍາຍແຕວ ສາວແຕວ ອັນແມ່ນ້ອງຕຸກນ້ອງແຕນີ້ເດ້. ໂດຍ. ເອົານົມປືດໃຫ້ລູກກິນ. ແມ່ນໆໆ ລວດຕະກີ້ກໍອີ່ຫຼີແລ້ວນະຮະ ລາງເທື່ອເຮົາມັນສະຕັອກບໍ່ທັນນະ ລາງເທື່ອມັນເຫັນແບບວັບເລັກໆນ້ອຍໆເດ້. ຍາວເລີຍ. ມັນກໍ ນີ້ບໍ່ໄດ້ເລີຍ. ມັນບໍ່ໄດ້. ດຽວກໍພໍ. ເຂັ້ມງວດເດ້ ເຂັ້ມງວດເພິ່ນກໍໄດ້. ອັນນັ້ນກໍຍັງວ່າ ໂອ້ຍ ຂ້ອຍກໍແດງໄປແລ້ວເທື່ອໜຶ່ງ. ແດງຊື່ທຳມະດາ. ແດງ. ເຮົາ ແມ່ນມັນລົບຄລິບເຮົານະທຳມະດາຢູ່ ໂດນມາເລື້ອຍຢູ່ ສອງສາມເທື່ອກໍເລີຍ ຄລິບແດງຊິນຳອອກ. ໂອເຄ ຢ່າລະ ພີ່ນ້ອງເວົ້າໄປຫຼາຍກະ ມັນກໍຈຳເຈເລື່ອງເກົ່າ ມີແຕ່ນັ້ນແຫຼະ ເຫຼືອຊ່ອງດຽວ ບໍ່ລີບັດນີ້. ຈັ່ງໃດກະແມ່ນ ຝາກພີ່ນ້ອງແດ່ ພີ່ນ້ອງເອີຍ ໄປເບິດແລ້ວ. ເຫຼືອ 3000 ເດ້. ແມ່ນ ເຫຼືອ 3000 ກວ່າຄົນບາດ ກໍຍັງດີວ່າພີ່ນ້ອງເພິ່ນກໍເບິ່ງໃຫ້ຢູ່ເດ້ ຊ່ອງນີ້ເພິ່ນກໍຕິດຕາມໃຫ້ຢູ່ ຊ່ອງທີ່ຖ່າຍຢູ່ຕອນນີ້ແຫຼະ. ອັນນັ້ນແຫຼະເດີ ນ້ອງປັອບເດີ. ໂດຍ. ມື້ແລງກໍອາບນ້ຳອາບໃນ ກິນເຂົ້າແລ້ວກໍໄປຖືໂທລະສັບຍ່າງມ່ວນເລາະບ້ານ ກົດ ໂອເຄ ກົດດຽວນີ້. ກົດຫຼືບໍ່ກົດ? ຖືຜ້າໄປພ້ອມ. ແມ່ນ. ເອົາສາກກໍໄດ້ ປັອບ. ກົດຫຼືບໍ່ກົດ? ບໍ່ກົດ ລະວັງ. ບໍ່ຫຍອກກັນພີ່ນ້ອງ. ກິນຢູ່ບໍ່ນີ້? ເຈົ້າກິນຢູ່ບໍ່? ມີແລ້ວ. ຮະ? ມີແລ້ວ. ມີແລ້ວກໍເອົາໄວ້ໄປເຮືອນເຮີບ. ໄປ ມີແຕ່ແນວນັ້ນແຫຼະຊະເນາະ. ໄປແລ້ວ ມັນແຮ່ງຄ່ຳລະ. ຝາກພີ່ຝາກນ້ອງນີ້ເດີພີ່ນ້ອງເດີ ເບິ່ງແຍງຊ່ອຍກັນນັ້ນແຫຼະ ຢ່າງໜ້ອຍກໍຊ່ອຍເບິ່ງ ຊ່ອຍກົດຕິດຕາມ. ຊ່ອຍກົດໄລກົດແຊແດ່. ໂດຍ ຢ່າງໜ້ອຍກໍພໍໄດ້ຄ່ານ້ຳເມືອກນ້ຳມັນນັ້ນແຫຼະ ຄ່າກິນຄ່າຢູ່ ລ້ຽງລູກລ້ຽງເຕົ້າ. ແມ່ນ. ທຸກສິ່ງທຸກຢ່າງຢູ່ໃນຫັ້ນ ເຫຼືອຊ່ອງດຽວບັດນີ້ ຈາກສອງເຫຼືອຊ່ອງດຽວ ຈັກບັນຊີບັນຫຍັງຖືກປິດເບິດ ທຳມາປິເບິດນະພີ່ນ້ອງເອີຍ. ແຕ່ວ່າສະມາປິຮຸບພຶກເນາະ. ເງິນບັນຊີກໍຍັງບໍ່ໄດ້ ບໍ່ລີ ໜັກໜ່ວງ ຄ້າງຢູ່ໃນບັນຊີ ກໍຊ່ວງມໍລະສຸມອີ່ຫຼີອໍລໍ ພີ່ນ້ອງເອີຍ. ມີແຕ່ພັກຈັກມື້ຈັກໃດ ບັດລົງແຕ່ເຊໂປນນີ້ກໍໄປຫາທຳບຸນ ພາລູກພາເມຍແຫຼະ ຫາທຳບຸນ ປ່ອຍປາປ່ອຍຫຍັງໄປ ປ່ອຍອຽນ. ຕອນອ້າຍຝັນບໍ່ດີ ອ້າຍຂຶ້ນວັດບໍ່? ຮະ? ຕອນອ້າຍຝັນບໍ່ດີ ແບບວ່າ ເຈົ້າຄືຮູ້ວ່າອ້າຍຝັນບໍ່ດີ? ອ້າຍບອກເດ້. ຮະ? ອ້າຍເປັນຄົນບອກ. ອ້າຍເວົ້າ ຄືຈື່ແທ້ວ່າໝໍນີ້. ຈົນລືມເລີຍ. ອ້າຍເວົ້າ ອ້າຍຝັນບໍ່ດີແບບໃດ? ຂ້ອຍລືມ ແຕ່ວ່າອ້າຍບອກວ່າອ້າຍຝັນບໍ່ດີ ຂ້ອຍກໍເລີຍບອກວ່າ ຄືບໍ່ຂຶ້ນວັດ. ໂອເຄ ໂອເຄ. ອ້າຍຝັນວ່າລົດຊົນ. ລົດຊົນ ເຄີຍຝັນວ່າລົດຊົນ ລົດຊົນໝຸ່ນເບິດເລີຍ. ຕອນນັ້ນຮະ ເຄີຍຝັນວ່າລົດຊົນ ແລ້ວກະ ກໍຕໍ່ມາແລ້ວຝັນວ່າມີຄົນເອົາເງິນມາໃຫ້. ຄົນໜຶ່ງນະເອົາມາໃຫ້ 200,000 ບາດ ຄົນໜຶ່ງນະເອົາມາໃຫ້ລ້ານໜຶ່ງ ລ້ານບາດ. ແລ້ວຂ້ອຍກໍມາເວົ້າອວດບໍ່ຕຽງກັບມາອວດຕູ້ເມ ແຕ່ວ່າມັນກໍຜ່ານມາຫຼາຍມື້ແລ້ວ ເພາະວ່າແລ້ວແຕ່ຄວາມຝັນດອກ ແຕ່ຄວາມຝັນຊື່ໆດອກ. ທີ່ເຈົ້າເວົ້າສູ່ຂ້ອຍຟັງຊຸດນັ້ນບໍ່ຈັກ ວ່າ ເຈົ້ານີ້ເປັນຄົນເວົ້າ ຂ້ອຍຝັນບໍ່ຮູ້ວ່າຊິແມ່ນຫຼືບໍ່ ຂ້ອຍຝັນ ເວົ້າອີກແລ້ວນີ້ ມີຄົນເອົາມາໃຫ້ ທີ່ເຈົ້າເວົ້າມື້ນັ້ນເດ້. ມີຄົນເອົາເງິນມາໃຫ້ ແມ່ນໆ ມີຄົນເອົາເງິນມາໃຫ້ລ້ານໜຶ່ງ. ທີ່ວ່າຂ້ອຍນັ່ງລົດມາແລ້ວຂ້ອຍໄດ້ບອກວ່າ ຄຳວ່າຝັນໄດ້ເງິນນີ້ ມີຄົນມາໃຫ້ນີ້ ຖ້າວ່າຝັນແມ່ນຝັນຄິວດີກະຊິໄດ້ອີ່ຫຼີ ຖ້າວ່າສ່ວນຫຼາຍນັ້ນຈະກັບ ກັບກັນຕິ ເສຍເງິນ ຊິມັກເສຍເງິນນະ. ແຕ່ວ່າແຕ່ດົນແລ້ວ ແຕ່ລອບກ່ອນພຸ້ນບໍ່? ເສຍດີບັດນີ້ ເງິນຫາຍແວັບເບິດເລີຍ. ຍັງເຫຼືອແຕ່ລູກກັບເມຍຖ້າຢູ່ເຮືອນນີ້ ເບິດເທົ່ານັ້ນເບິດແລ້ວ ບັນຊີກໍປິດແລ້ວເດ້ ບັນຊີກໍຖືກປິດ ອາຍັດເບິດລະ ຊ່ອງ ຊ່ອງ ຊ່ອງກໍຖືກປິດ ອາຍັດເບິດລະ ລູກກັບເມຍຖ້າຢູ່ເຮືອນ ຈັກຊິເວົ້າເດ້ ຈັກຄຳເວົ້າເນາະ ຄືກັນໄດ໋ພີ່ນ້ອງເອີຍ ຖ້າຖືກໃຜມັນກໍເວົ້າບໍ່ອອກ ຈັກຊິເຮັດແນວໃດ ແມ່ນ ເຮັດຫຍັງກໍບໍ່ເປັນ ບໍ່ຖືກໄປບໍ່ຮູ້ວ່າແບບຄືວ່າ ຄືຊ່ວງແນວແກ້ໃຫ້ກັນໄດ້ ຄືຊ່ວງນັ້ນ ຄືບ່າວລີເກີດອຸບັດຕິເຫດນີ້ກໍ ບ່າວຕຽງນີ້ແລ່ນບຸ້ມບັ້ມບຸ້ມບັ້ມ ຫາພຸ້ນຫາພີ້ ເຮົາກໍແກ້ໃຫ້ກັນໄດ້ນະ ກໍຊ່ອຍພະຍາຍາມແກ້ ແຕ່ນີ້ມັນແກ້ບໍ່ໄດ້ແລ້ວ ຊິໄປຂໍ AI ບໍ່ໄດ້ ເມື່ອຍຄໍແລ້ວ ແກ້ໃຫ້ແດ່ ແກ້ໃຫ້ແດ່ ມັນບໍ່ໄດ້ນະ ຈັກເຮົາຊິເຮັດແນວໃດ ກໍມີທາງດຽວທີ່ແກ້ໄດ້ຕອນນີ້ກໍຄືມີແຕ່ຈະຊ່ອຍກັນແຊ ຜັກດັນຊ່ອງຕົວນີ້ໃຫ້ FC ເຫັນຫຼາຍຂຶ້ນນັ້ນແຫຼະ ກໍຊ່ອຍນີ້ແຫຼະ ໂດຍ ຊ່ອຍແຊ ຊ່ອຍນີ້ໃຫ້ກັນນີ້ແຫຼະພີ່ນ້ອງເນາະ ເພາະວ່າມັນເວົ້າກັບ AI ມັນຊິເຮັດແນວໃດ ລະດັບອາຈານທັອບໆ ກໍເຮັດບໍ່ໄດ້ແລ້ວ ເຮົາຊິເຮັດແນວໃດ ຍອມແລ້ວ ລາວກໍອາຈານໃຫຍ່ເພິ່ນ ລາວກໍບໍ່ໄດ້ເອົາເງິນເອົາທອງນຳດອກ ລາວກໍເຮັດໃຫ້ຊື່ເດ້ ລາວກໍນິໄສດີໃຈດີຢູ່ ລາວກໍບໍ່ໄດ້ເອົາເງິນນຳ ເປັນບົດຮຽນບັດນີ້ກໍເຫັນໄດ້ ແມ່ນ ກໍເປັນ ກໍຝາກໝູ່ຄູ່ຫັ້ນແຫຼະ ແຕ່ລະຄົນກໍລະວັງເນາະ ລະວັງ ຄັນວ່າໃຜຍັງບໍ່ທັນໂດນກໍ ບ່າວລີບໍ່ໄດ້ແມ່ນວ່າຊິແບບຫ່ວງນະ ວ່າເຮົາ ບໍ່ ເຮົາເປັນອັນນີ້ແລ້ວໝູ່ຕ້ອງໂດນນຳບໍ່ ຄືບ່າວລີເປັນນີ້ສົ່ງບອກໝູ່ໂລດ ປັບໆ ວ່າເປັນຍ້ອນຫັ້ນຍ້ອນນີ້ຫັ້ນນະ ຢາກໃຫ້ໝູ່ລະວັງ ຄັນວ່າໝູ່ເປັນກໍໝູ່ຄືຊິທຸກຄືເຮົານີ້ແຫຼະ ກໍບໍ່ຕ່າງກັນ ມີແຕ່ຄືບ່າວຕູນຖ່າຍໄກ່ມື້ນັ້ນແຫຼະ ລົກຂົນຍວດ ຍວດ ຍວດ ຂ້ອຍລົງມາ ເຈົ້າຢ່າເຮັດວ່າ ນ້າບ່າວນ້ອງປັອບລົກໄກ່ເດ້ ແຕ່ວ່າຄັນບ່າວລີບໍ່ບອກກໍຈັກຊິເຮັດແນວໃດແຫຼະ ຊ່ອງເພິ່ນມື້ນະ ໄປ ງວດ ງວດຢູ່ ບ່າວເຈົ້ານະລົກມື້ນະ ໃຜຖ່າຍ ລາວ ລົກຂົນໄກ່ ລົກຂົນໄກ່ກໍຜິດໄດ໋ ດຽວນີ້ບ່າວຍາຖ່າຍໄກ່ຜິດໄດ໋ພີ່ນ້ອງເອີຍ ມີແນວກິນບໍ່ຜິດ ກິນກໍກິນ ບໍ່ຜິດດອກ ບໍ່ຜິດກັບໄປສັບນັ້ນ ຢາກຜິດຢູ່ນີ້ ສັບເປັນເຫັນເລືອດເຫັນຫຍັງນະ ສັບໂຕເປັດຫັ້ນເດ້ ແມ່ນ ເຮົາສັບເປັນຕອນເປັນຕອນ ກໍບໍ່ຢາກໄດ້ຄືກັນ ອັນນັ້ນກໍແມ່ນ ຈີ້ໃສ່ນີ້ກໍຜິດອີກ ຄືວ່ານີ້ ເປັດມາ ທາລຸນນະ ມື້ເຊົ້ານີ້ເດ້ ອັນມື້ເຊົ້າອ້າຍຍາດຂາໄກ່ເຫັນບໍ່? ໂອ້ ໂຕນັ້ນໃຜຍາດໄດ້ແລ້ວແມ່ນໄດ້ກິນໂຕນັ້ນ ບໍ່ຜິດດອກນ້ອງ ໄດ້ຢູ່ໂຕນັ້ນນະ ຊ່ວງມໍລະສຸມພີ່ນ້ອງເອີຍ ກໍຝາກໄປຕິດຕາມແດ່ເນາະ ຊ່ອງບ່າວລີ ຊ່ອງໃໝ່ ແລະ ຊ່ອງພໍ່ນ້ອງຢູລິ Channel ຫັ້ນແຫຼະ ພໍໄດ້ແຕ່ຍິ້ມນີ້ແຫຼະ ໃຈມັນຊ້ຳໝົດແລ້ວຕອນນີ້ ຝາກຕິດຕາມ ແລ້ວກໍຝາກເບິ່ງຄລິບອ້າຍເພິ່ນແດ່ເດີ ໂດຍ ນ້ອງປັອບຝາກສອງເທື່ອລະ ຕອນນັ້ນກໍໃຫ້ຝາກຊ່ອງນີ້ແຫຼະ ໂດຍ ມັນຊ່ວງມັນຊີ້ແຫຼະ ຊີວິດຄົນເຮົາມັນຂຶ້ນລົງ ຊ່ວງລົງກໍລົງຂຶ້ນ ຄືເສັ້ນອີ່ຫຍັງ ຄື້ນຫົວໃຈເຕັ້ນ ຄົນຈະເບິດຊີວິດນະ ຕິກ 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 ແຕ່ເຮົາຍັງດີ ແຕ່ເຮົາບໍ່ໄດ້ເປັນຫຍັງນະ ແມ່ນ ແຕ່ເຮົາບໍ່ຕາຍ ເຮົາກໍສູ້ໄປອີກ ບໍ່ເປັນຫຍັງ ເຮົາຍັງມີລົມຫາຍໃຈຢູ່ ແມ່ນ ເຮົາກໍຍັງບໍ່ໄດ້ແບບວ່າ ຍັງເຮັດຫຍັງໄດ້ຢູ່ຫັ້ນນະ ຍັງຢູ່ຄົບເດ້ ອັນຄືຖືກອຸບັດຕິເຫດຕອນນັ້ນນະ ແມ່ນເຮັດຫຍັງບໍ່ໄດ້ເລີຍຕອນນັ້ນ ມີແຕ່ໂທລະສັບກໍຈັບບໍ່ໄດ້ ມີແຕ່ບ່າວຕຽງແລະແລ່ນໜ້າແລ່ນຫຼັງ ບໍ່ເອົາແລ້ວ ແບບນັ້ນກໍບໍ່ເອົາ ເຮັດຫຍັງບໍ່ມີ ແບບນັ້ນແຮ່ງທໍລະມານ ແມ່ນ ແຮ່ງທໍລະມານ ແບບກັກຂັງ ນີ້ເຮົາ ແຕ່ວ່າອັນນີ້ເຮົາກໍຍັງໄດ້ຢູ່ນຳລູກນຳເມຍນະ ເວົ້າງ່າຍຊະ ໄດ້ຢູ່ນຳຄອບນຳຄົວ ແມ່ນ ກໍເລີ່ມຕົ້ນໃໝ່ຫັ້ນແຫຼະ ກໍເຮັດໃດໆ ມັນກໍບໍ່ມີໃຜຢາກໃຫ້ມັນເປັນດອກ ທຸກສິ່ງທຸກຢ່າງ ກໍຄືກັນ ການຕາຍນະ ບໍ່ມີໃຜຢາກຕາຍ ແຕ່ວ່າຮອດມື້ມັນກໍຕ້ອງຕາຍຫັ້ນນະ ເນາະ ຄືກັນເບິດທຸກສິ່ງທຸກຢ່າງກໍໄດ້ ເປັນບົດຮຽນຫັ້ນແຫຼະເດີ ໝູ່ຄູ່ກໍລະວັງ ຖ່າຍກໍ ຖືວ່າລະມັດລະວັງ ແມ່ນ ລະມັດລະວັງ ແລ້ວກໍພະຍາຍາມໃຫ້ເຫັນໜ້າຕົວເອງ ສ່ວນຫຼາຍຂ້ອຍຖ່າຍຄລິບນະ ຂ້ອຍບໍ່ຢາກເຫັນໜ້າຂ້ອຍເອງ ມັນເປັນຄົນອື່ນເລີຍ ແມ່ນ ຄືມາຫານ້ອງປັອບ ຂ້ອຍກໍເປີດຄລິບເດໃສ່ນ້ອງປັອບໂລດ ສະບາຍດີນ້ອງປັອບ ຊີ້ນະ ຂ້ອຍບໍ່ຢາກໃຫ້ເຫັນໜ້າຂ້ອຍເອງ ສ່ວນຫຼາຍຂ້ອຍນະ ເອົາ ຄັນບໍ່ໄດ້ເຫັນໜ້າອ້າຍ ມັນກໍຊິປິດບໍ່? ເພິ່ນຄິດວ່າບໍ່ແມ່ນຄລິບອ້າຍເດ້ ໂດຍ ບາງທີສຽງບໍ່ຄືກັນຊ້ຳນີ້ກັບບ່າວຕຽງຊີ້ນະ ຄັນວ່າເຮົາເປີດຄລິບກ່ອນໜ້ອຍໜຶ່ງ ແລ້ວກໍຈັ່ງຍ່າງໄປຫັ້ນນະ ບາງທີເພິ່ນຄິດວ່າເຮົາດູດຄລິບຄົນອື່ນມາລົງ ແມ່ນ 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 ແຕ່ບ່າວຕຽງກໍຕຽມການໄວ້ເບິດແລ້ວເນາະ ທັງອີເມວ ທັງອີ່ຫຍັງນະ ແມ່ນ ເຊັ່ນແຍກ ເປັນບົດຮຽນ ແມ່ນ ໃຫ້ເປັນບົດຮຽນ ເພາະວ່າຕັ້ງແຕ່ລຸ້ນຄາວສຶກສາແຕ່ກີ້ກະ ທັງກັບບ່າວໃຈບ່າວຫຍັງກໍເປັນຕັ້ງແຕ່ແລກໆພຸ້ນແຫຼະ ກໍຢ້ານເລີຍ ກໍນັ້ນໄວ້ເລີຍ ນີ້ແຫຼະ ຕັ້ງຊ່ອງສຳລອງໄວ້ພີ່ນ້ອງເອີຍເນາະ ເຮັດແນວໃດ ເອົາ ຢູ່ດີມີແຮງ ຝາກແດ່ເດີພີ່ນ້ອງ ມັນຊິຄ່ຳນະ ໝູ່ຄູ່ລົບກວນທາງນ້ອງໆເພິ່ນພ້ອມ ຫຼາຍໆ ໂດຍ ຢູ່ດີມີແຮງ ຝາກໄປຕິດຕາມອ້າຍເພິ່ນແດ່ເດີ ຝາກເປັນກຳລັງໃຈ ໂດຍ ຢູ່ດີມີແຮງ ໂອເຄ ຂອບໃຈຫຼາຍໆເດີພີ່ນ້ອງເດີ ໂດຍ ໂດຍ ໄປ ບາຍບາຍ.